ຂົ້າມາສວນພີ່ນ້ອງ ບໍ່ໄດ້ເປັ່ງນ້ຳໃສ່ຄອງ ກໍເລີຍເຂົ້າມາປິດສວນ. ມາເກືອໝູອາບນ້ຳໃຫ້ໝູ ແລ້ວກໍເລີຍມາ. ສຽງແຈດແຈດຢູ່ ເຈົ້າກຳລັງເຮັດກໍ່ບ້ານອຳມາລາ. ເຈົ້າຂອງບ້ານບໍ່ຢູ່ພີ່ນ້ອງ ເຈົ້າຂອງບ້ານໄປຖວາຍເພນໃຫ້ແມ່ຊີສີ ໄປກັບອາດີໂອພີ່ນ້ອງ ຍັງບໍ່ມາ. ເຂົາເຈົ້າກໍ່ແລ້ວລະສອງແຜງ ຕອນນັ້ນກໍ່ແລ້ວລະແຜງນີ້ ແບບບ້ານອຳມາລາພີ່ນ້ອງ. ສະຖາປະນິກ FC ວ່າ ສະຖາປະນິກຈ້າ ບໍ່ໄດ້ອອກແບບຈາກ ບໍ່ໄດ້ມີນັກອອກແບບອອກຫຍັງດອກພີ່ນ້ອງ ອອກແບບເອງ. ຫ້ອງນ້ຳເພິ່ນກໍເຮັດຫ້ອງນອນເພິ່ນຊື່ໆ ບໍ່ໄດ້ເຮັດບ່ອນອື່ນ. ອັນນີ້ບ້ານກະຈົກພີ່ນ້ອງ ບ້ານກະທຸ້ງເນາະ ບ້ານເຮົາເອີ້ນບ້ານກະທຸ້ງພີ່ນ້ອງ. ບ້ານແບບນີ້ເຂົາເອີ້ນບ້ານກະທຸ້ງຝັ່ງລາວພີ່ນ້ອງ ບໍ່ຮູ້ຝັ່ງໄທເອີ້ນຫຍັງ ບ້ານແບບນີ້ ບ້ານຄູ ທາງນີ້ໃສ່ຄູພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມແລງພີ່ນ້ອງ ຕອນນີ້ 3 ໂມງກວ່າ. ອັນນີ້ປະຕູທາງເຂົ້າພີ່ນ້ອງ ອັນນີ້ເປັນປະຕູກະຈົກ ບ້ານຊົງນໍດິກ. ຊົງນໍດິກ. ອັນນີ້ນະ ສາເຫດທີ່ເພິ່ນເຮັດປະຕູໃນນີ້ນະພີ່ນ້ອງ ເພາະວ່າເພິ່ນຊິກໍ່ອອກມາພີ້ໄວ້ນັ່ງຫຼິ້ນເພິ່ນວ່າ ບໍ່ໄດ້ມຸງ ກໍ່ຍາວອອກມານີ້ໄວ້ນັ່ງຫຼິ້ນອີ່ຫຍັງເພິ່ນນີ້ແຫຼະ ເພິ່ນຈັ່ງເຮັດປະຕູທາງເຂົ້າຢູ່ນີ້. ທາງນັ້ນກໍຊິເປັນກະຈົກ ປະຕູກະຈົກ ຫ້ອງນອນ ຫ້ອງຮັບແຂກເພິ່ນ. ຖ້າເບິ່ງມັນແລ້ວພີ່ນ້ອງເນາະ ຊິງາມສ່ຳໃດ ສວຍມາກ. ຊົງນໍດິກ ເບິດບ້ານນີ້ມີຫຼັງດຽວນີ້ພີ່ນ້ອງ ບໍ່ມີໃຜເຮັດຊົງນີ້ເນາະ. ສ່ວນຫຼາຍມີແຕ່ໂມເດີນດຽວນີ້ ໂມເດີນມັນຊົງປະຢັດງົບ ເຮັດງ່າຍ ເຮັດງ່າຍປະຢັດງົບເນາະ ແລ້ວກໍງາມ ເຂົາເຈົ້າຈຶ່ງເຮັດໂມເດີນພີ່ນ້ອງເນາະ ຊຸມື້ ຫຼັງຄາບໍ່ຍາກ. ໝາແຫງນບໍ ເອີ້ນຊົງໝາແຫງນໂມເດີນ. ທາງນີ້ເພິ່ນຊິໃສ່ເປັນກະຈົກທຶບ ກະຈົກຂຶ້ນໄປເລີຍພີ່ນ້ອງ ໄປສູງເລີຍຄືວ່າ. ຫ້ອງຮັບແຂກເພິ່ນກໍມີປະຕູກະຈົກຄືກັນ ເພິ່ນປ່ຽນໃໝ່ພີ່ນ້ອງ. ອັນນີ້ເພິ່ນໃສ່ບານດຽວ ໂຕນີ້ເຮັດເປັນບານກະທຸ້ງບານດຽວເລີຍພີ່ນ້ອງ. ມາລີ້ຢູ່ມຸມພີ້ບໍ? ຫົວໜ້າເຈົ້າໄປຈອບແມ່ຊີ ໄປຖວາຍເພນແມ່ຊີສີ ຫາຍ ແມ່ຊີສີໄປບວດແລ້ວ ລະທາງໂລກໄປແລ້ວ. ບານຍາວພີ່ນ້ອງ ບໍ່ແມ່ນບານກະທຸ້ງແບບທຳມະດາເດ້ ອັນນີ້ຍາວຈົນສຸດ ຈົນສຸດເຮືອນເລີຍພີ່ນ້ອງ ຄືຊິສຸດເຮືອນເລີຍ ບານຍາວແຮງ. ສູງຍາວເນາະ ຄວາມສູງນີ້ປະມານ 2 ແມັດປາຍພຸ້ນຈັກ 2 ແມັດ 3 ແມັດພຸ້ນຈັກ ບານກະຈົກຂ້າງ ສູງແຮງພີ່ນ້ອງ. ສອງ ເຈີນເທີນເລີຍລິວເອີຍ ບລັອກບໍ່ສ່ຳກັນ ປະມານນີ້ພີ່ນ້ອງ. ຂ້າງນີ້ລາວໃສ່ເປັນບານດຽວເນາະ ຂ້າງນອກ ທາງພຸ້ນນະ ບ່ອນນອນລາວໃສ່ເປັນສອງບານ. ອັນນີ້ບານດຽວ ທາງນັ້ນສອງບານ. ເຮືອນຊົງກໍຄ້າຍໆ ຄືເຮືອນໃຜເຮືອນມັນ ສອງ ມີຫ້ອງນອນແຂກເພິ່ນ ໄວ້ຮັບແຂກ. ອ້ ໄດ້ປາດອິດບລັອກບໍ? ອິດບລັອກບໍ່ສ່ຳກັນເນາະ. ໂອ້ຍ ຕາຍແລ້ວ. ສ່ວນປະຕູ ປະຕູເຂົ້າເຮືອນເພິ່ນກໍໜ້ອຍດຽວນະພີ່ນ້ອງ ບໍ່ໄດ້ກວ້າງນະ ເຮືອນແຄບນະ. ນີ້ຄານ ນີ້ນະຄານ ບ່ອນໃສ່ປະຕູນະຢູ່ນີ້. ອັນນີ້ນະເປັນທາງຍ່າງຂຶ້ນມາ ປະມານ ແຜງນີ້ນະ ເຂົາເຈົ້າກໍ່ແລ້ວລຽບຮ້ອຍພີ່ນ້ອງ ເບິ່ງແຜງ ສະຫຼຸບແລ້ວຫຼາຍແຜງເຕີບໄດ໋ ໜຶ່ງ ສອງ ສາມແຜງແລ້ວ ແຜງທີສີ່ ທີຫ້າກຳລັງຊິແລ້ວ ສີ່ແຜງຕົວນີ້ແລ້ວລະ ແຜງນີ້ລຽບຮ້ອຍ ສີ່ແຜງແລ້ວລຽບຮ້ອຍ. ສອງມື້ລຽບຮ້ອຍ. ອີກສອງມື້ບໍ່? ຄິດເອົາ ຄິດເອົາ. ຍັງອີກຈັກແຜງນີ້ ໜຶ່ງ ສອງ ເອົາ ແຜງນີ້ນະປ່ອຍໂລ່ງແມ່ນບໍ່? ປະເພິ່ນວ່າ. ອັນນີ້ນະບໍ່ກໍ່ ອໍ ກໍດຽວວ່າກໍ່ເຮັດຮູບປະຕູໄວ້ ບໍ່ໄດ້ກໍ່ເນາະ ສະຫຼຸບ ປະໂລ່ງ ເພິ່ນຊິເຮັດອັນຫຍັງເກາະ ເພິ່ນເວົ້າວ່າເພິ່ນຊິເຮັດອັນເຮືອນຄົວອອກໄປ ເຮືອນຄົວອອກໄປນອກນີ້ພີ່ນ້ອງ ອອກມານອກນີ້ເຮືອນຄົວເພິ່ນ ປ່ອຍໂລ່ງ ສະຫຼຸບແຜງນີ້ບໍ່ໄດ້ກໍ່. ມາເບິ່ງຫ້ອງນ້ຳຕົວຕິດບ້ານຂອງແມ່ມາລາ ພໍ່ຕາເລີນກຳລັງກໍ່ຢູ່ ທຸບໃໝ່ພີ່ນ້ອງ ທີ່ຈິງກໍ່ແລ້ວເລີຍເດ້ ຕະກີ້ປະຕູມັນ ຕົວນັ້ນມັນເຊິ່ງປະຕູທາງເຂົ້າ ທຸບ ມາໃສ່ໃໝ່ຂ້າງພີ້ບາດນີ້ ມາໃສ່ເຂົ້າທາງພີ້ ພໍດີຄິດຕົງກັນກັບບອຍເລີຍວ່າຢາກໃຫ້ມາໃສ່ພີ້ ເພາະວ່າເຮົານອນຢູ່ຕຽງນອນ ເຮົາແນມມາເຫັນແຕ່ປະຕູຫ້ອງນ້ຳ ມັນກໍບໍ່ຢາກຄັກປານໃດນະ. ເພາະວ່າເຫັນຢູ່ໃນໄທໃນຫໍໃນຫຍັງ ເຂົາກໍຊິມີ ເຂົາກໍຊິເຮັດແບບນີ້ພີ່ນ້ອງ ປະຕູຫັນມາເຂົ້າພາພີ້ ມັນຊິໄດ້ເຊື່ອງເຈົ້າຂອງ. ສະຫຼຸບໃສ່ກະຈົກເບິດເຮືອນບໍ່? ແມ່ນ. ປະຕູຫ້ອງນ້ຳກໍໃສ່ກະຈົກ ໃສ່ກະຈົກ ກັ້ນຫ້ອງຕຽງ ຫ້ອງອາບນ້ຳ ຫົວສະໂຄກນັ່ງຖ່າຍ. ເພິ່ນຊິເຮັດກັ້ນອາບນ້ຳນຳພ້ອມ. ໃສ່ກະຈົກເບິດທັງຫຼັງພີ່ນ້ອງ ງາມຢູ່ດອກ ແຕ່ວ່າໃຊ້ງົບຫຼາຍເຕີບ. ທຸບໄປກໍຫຼາຍເຕີບຢູ່. ທຸບໄປກໍຫຼາຍກ້ອນ ແລ້ວເນາະ ແຕ່ງໃໝ່ເດ້ພີ່ນ້ອງ ແປງໃໝ່ຈ້າ. ຕູ້ຫ້ອງນ້ຳໃນໂຕເນາະ ສະບາຍ. ຍາມໄດ້ໃຊ້ກໍຊິປະມານຍາມອາບນ້ຳນອນຫັ້ນລະ ກັບຍາມນອນ ບໍ່ຕ້ອງລຸກອອກຍ່າງນອກເນາະ ເວລາປວດຍ່ຽວ. ຫ້ອງກວ້າງແຮງພີ່ນ້ອງ ຕຽງນອນນີ້ວາງໄດ້ຢູ່ສອງຕຽງ ກວ້າງ ກວ້າງແຮງອີ່ຫຼີ ເພາະວ່າເຮືອນສອງຫ້ອງເລີຍເຮັດເປັນຫ້ອງດຽວ ເຮືອນສອງຫ້ອງເຮັດເປັນຫ້ອງດຽວ ລວມແລ້ວປະມານ 6-7 ແມັດ 7 ແມັດພຸ້ນລະ. ເນັ້ນຫ້ອງນອນພີ່ນ້ອງ ເຮືອນຊົງນີ້ ເຮືອນຊົງແມ່ມາລາເນັ້ນຫ້ອງນອນ ຫ້ອງໂຖງບໍ່ເນັ້ນ ເພາະວ່າມັນບໍ່ໃຫຍ່ ຫ້ອງນອນໃຫຍ່ໆ. ພໍລາວມາແກ້ຕົງນີ້ ລາວມາເຮັດຫ້ອງນອນ ຂັ້ນໃນນີ້ ຫ້ອງນອນໃນນີ້ແລ້ວ ຫ້ອງໂຖງກໍກວ້າງຂຶ້ນເນາະ ເປັນຮູບຕົວແອວເລີຍ. ຍ່າງມານີ້ແລ້ວກໍໂຄ້ງໄປນັ່ງເບິ່ງໂຊຟາຢູ່ນັ້ນ ເບິ່ງໜັງຢູ່ນັ້ນເນາະ. ງາມໆ ພີ່ນ້ອງ ເພິ່ນປ່ອຍໂລ່ງຕົວນີ້. ເກັບລາຍລະອຽດ ເຫຼືອບໍ່ຫຼາຍແຜງແລ້ວພີ່ນ້ອງ. ກໍ່ດ້ວຍອິດບລັອກ ອິດບລັອກກໍແພງພີ່ນ້ອງ ດຽວນີ້ກ້ອນລະ 7 ບາດ ຕະກີ້ກ້ອນ 6 ບາດ ດຽວນີ້ກ້ອນ 7 ບາດເລີຍ. ປູນກໍຂຶ້ນ ປູນກໍແພງ ແພງຂຶ້ນທຸກຢ່າງພີ່ນ້ອງ ຄ່າຂອງເຮັດບ້ານ ໃຜເຮັດບ້ານຍາມນີ້ສຸດຍອດເລີຍ ເບິດເງິນຫຼາຍ. ງານເພິ່ນກໍມີງານກໍ່ສາບ ເທພື້ນພີ່ນ້ອງ ປະມານນີ້ ເພິ່ນຊິຈັບຫຼ່ຽມໄວ້ເບິດເນາະ. ອັນນີ້ກໍກະຈົກບໍ່ພໍ່ເຖົ້າ? ເອີ ກະຈົກ. ອໍ ກະຈົກອີກທາງຫຼັງນີ້ກະ ເອີ ກະຈົກແບບນອນ. ກະຈົກຊົງຫຍັງ? 50 ຄູນ 50 ນອນ. ອໍ 50 ຄູນ 50. ທຸ່ງນັ້ນແຫຼະ ຟັງເບິ່ງ ຕິດຕາມໄປເລື້ອຍໆ. ແບບນີ້ເຂົາບໍ່ແມ່ນເອີ້ນບານກະທຸ່ງ. ບານນັ້ນໃດ? ເຂົາບານອັນຊື່ໆນີ້ ບານທຳມະດານະ ບານກະທຸ່ງນະຊົງຍາວ. ແມ່ນບໍ່? ທາງຫຼັງໃສ່ເປັນບານສີ່ຫຼ່ຽມທຳມະດາພີ່ນ້ອງ. ເຈົ້າຊິເທຄານໄວ້ບັດນີ້ ເຫຼືອອີກບໍ່ຫຼາຍແລ້ວບານເພິ່ນ. ຈັກໜ້ອຍກໍແລ້ວພີ່ນ້ອງ. ເບິ່ງເຂົາເຈົ້າກໍ່ນີ້ກໍປະມານສອງມື້ສາມມື້ນີ້ແຫຼະ ປະມານສອງມື້ສາມມື້ກໍແລ້ວເຂົາເຈົ້າກໍ່. ເຮັດງານສີ່ຄົນພີ່ນ້ອງ ແຕ່ວ່າເຂົາເຈົ້າສະບາຍຕົງທີ່ມີແນວກໍ່ປູນ ກໍເລີຍໄວແດ່. ກັບທີມນີ້ນະ ເຂົາເຈົ້າເຮັດງານໄວ ເຈົ້າມາເຮັດແຕ່ເຊົ້າ ແລ້ວກໍເລີກງານ ເຂົາເຈົ້າເລີກກໍ 5 ໂມງ 6 ໂມງພຸ້ນເດ້ ເຈົ້າເລີກຄ່ຳ. ປະມານນີ້ ສ່ວນເຈົ້າຂອງບ້ານກໍຍັງບໍ່ມາ. ມາເບິ່ງບ້ານແມ່ໃຫຍ່ມາລາພີ່ນ້ອງ ແນມມາແລ້ວເຂົາເຈົ້າກໍ່ແລ້ວຫຼາຍແຜງແລ້ວເດ້. ອີກບໍ່ດົນແລ້ວເພິ່ນກໍຊິແລ້ວເດ້. ບັດແລ້ວພຸ້ນລະພີ່ນ້ອງ ຊິຮູ້ວ່າງາມສ່ຳໃດ. ເຮືອນຍັງບໍ່ແລ້ວ ມັນຍັງບໍ່ເຫັນພາບ ຍັງບໍ່ເຫັນສີບ້ານ ຊິງາມບໍ່ງາມຂຶ້ນຢູ່ກັບສີເດີບາດນີ້ ສີທາບ້ານ. ຂ້າງເບິ່ງນີ້ກໍໃສ່ເປັນກະຈົກ. ທີ່ຈິງໃນແບບມັນກໍບໍ່ໄດ້ແບບນີ້ດອກພີ່ນ້ອງ ລາວຄິດເອງ ອອກແບບເອງເນາະ. ຈິງໃນຮູບມັນຊິເປັນກະຈົກແບບທຶບ ກະຈົກແບບນີ້ເລີຍ ແຕ່ລາວອອກແບບເອົາ. ອອກແບບເອົາເອງເລີຍ. ປະມານນີ້ຈ້າ ຂອງເພິ່ນບໍ່ດົນກໍແລ້ວນະ ເຮືອນແມ່ໃຫຍ່ມາລາພີ່ນ້ອງ. ຍັງມັນ ຄັນແລ້ວຂັ້ນຕອນກໍ່ສາບເທພື້ນນີ້ກໍແລ້ວ ຖືວ່າແລ້ວໄປແລ້ວ ເພາະວ່າມັນເຫຼືອໃສ່ແຕ່ກະຈົກກັບຕົກແຕ່ງ. ຄັນແລ້ວກໍ່ສາບແລ້ວກໍເຫຼືອແຕ່ປູກະໂລເນາະ ປູກະໂລແລ້ວ ແລ້ວກໍຕີເພດານນະ ຕີເພດານແລ້ວກໍຢູ່ໄດ້ເດ້ ເຮືອນກໍແລ້ວເນາະ. ເຫຼືອແຕ່ສ່ຳນີ້ແຫຼະ ເພາະວ່າເຮືອນລາວບໍ່ໄດ້ແຕ່ງບົວດອກພີ່ນ້ອງ ບໍ່ໄດ້ຄືໂມເດີນ ໂມເດີນຍັງວ່າແລ້ວ ແລ້ວກໍຕ້ອງແຕ່ງບົວຂອບກະຈົກຂອບນັ້ນນີ້. ບໍ່ຮູ້ວ່າເພິ່ນຊິແຕ່ງຄືໂມເດີນບໍ່ພີ່ນ້ອງ. ເຮືອນຊົງນີ້ນະ ເຂົາເຈົ້າບໍ່ໄດ້ແຕ່ງເນາະ. ຫັນມາຂ້າງພີ້ງາມໆເດີພີ່ນ້ອງ ບ້ານອຳມາລາ ຫຼັງໃຫຍ່ມາກ. ເຮົາແນມເບິ່ງນີ້ຄືຫຼັງນ້ອຍເນາະ ແຕ່ວ່າແນມເບິ່ງໃນກ້ອງນີ້ຄືຫຼັງນ້ອຍ ແຕ່ວ່າເຮົາມາເບິ່ງຕົວຈິງຫຼັງໃຫຍ່ແຮງພີ່ນ້ອງ. ບໍ່ໄດ້ຫຼັງນ້ອຍເດ້ ຢູ່ແບບສະບາຍເລີຍ ໂລ່ງໃຫຍ່ ນອນແບບບໍ່ແອອັດເລີຍເນາະ. ຫ້ອງນອນໃຫຍ່ຄັກ ກິ້ງໄປກິ້ງມາ ຕີລັງກາສາມຫຼົບກໍບໍ່ເປັນ ບໍ່ຕຳຜາ ໃຫຍ່ຄັກ. ມີນົກນ້ອຍຈັບໄວ້ແຫຼະ. ປະມານນີ້ເນາະ. ເພິ່ນຍັງບໍ່ທັນມາພີ່ນ້ອງ ແມ່ໃຫຍ່ອຳມາລາເພິ່ນໄປອັນ ຖວາຍເພນກັບອ້າຍລີໂອ ຖວາຍເພນອັນແມ່ຊີ ຖວາຍເພນພະນະ ບ່ອນວັດປ່າ. ດຽວຊິເຂົ້າບ້ານກ່ອນພີ່ນ້ອງເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ດຽວລໍຕິດຕາມເບິ່ງເນາະວ່າ ພໍກໍ່ເສັດຊິເປັນຈັ່ງໃດພີ່ນ້ອງ ບັດສາບເສັດເນາະ ຊິຂຶ້ນງາມກວ່ານີ້ບໍ່ເນາະ. ບ້ານຫຼັງນີ້ບັດແລ້ວຊິງາມສ່ຳໃດພີ່ນ້ອງເນາະ. ໄປແລ້ວຈ້າ ສະບາຍດີ.